ວັນທີ 18 ທັນວານີ້, ກອງພົນທີ 1 ໄດ້ຈັດພິທີປິດອົບຮົມວຽກງານກໍ່ສ້າງຮາກຖານການເມືອງໄລຍະສັ້ນ ໃຫ້ພະນັກງານກໍ່ສ້າງຮາກຖານຢູ່ບັນດາກົມກອງໃນທົ່ວກອງພົນທີ 1 ໂດຍການເປັນປະທານຂອງສະຫາຍພັນເອກ ວັນໄຊ ຍາຫົງທອງ ຮອງຫົວໜ້າກົມກໍ່ສ້າງຮາກຖານ, ມີຄະນະພັກຄະນະບັນຊາກອງພົນ, ອົງການຫ້າຫ້ອງ, ບັນດາພະແນກການທີ່ກ່ຽວຂ້ອງ, ຕະຫຼອດຮອດຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມ. ສະຫາຍພັນໂທ ວົງແພງ ດວງປະເສີດ ຮອງຫົວໜ້າພະແນກກໍ່ສ້າງຮາກຖານກອງພົນທີ 1 ໄດ້ຜ່ານບົດສະຫຼຸບບັ້ນອົບຮົມວຽກງານກໍ່ສ້າງຮາກຖານໄລຍະສັ້ນໃຫ້ພະນັກງານຫຼັກແຫຼ່ງທົ່ວກອງພົນທີ 1 ປະຈຳປີ 2025 ອີງຕາມທິດຊີ້ນຳຂອງກົມກໍ່ສ້າງຮາກຖານ, ກົມໃຫຍ່ການເມືອງກອງທັບ ວ່າດ້ວຍບັນດາຫົວໜ່ວຍກົມກອງ, ນັບທັງກຳລັງຫຼວງ ແລະ ກຳລັງທ້ອງຖິ່ນໃນຂອບເຂດທົ່ວປະເທດ ເປັນເຈົ້າການເປີດອົບຮົມໃຫ້ພະນັກງານຫຼັກແຫຼ່ງທີ່ໄດ້ເຄື່ອນໄຫວເຮັດໜ້າທີ່ຮາກຖານຢູ່ບັນດາກົມກອງຂອງຕົນ, ອີງຕາມທິດຊີ້ນຳຂອງຄະນະພັກຄະນະບັນຊາກອງພົນທີ 1 ກໍຄືຄະນະພັກຄະນະບັນຊາຫ້ອງການເມືອງ ມອບໝາຍໃຫ້ພະແນກກໍ່ສ້າງຮາກຖານ ສ້າງແຜນການອົບຮົມໄລຍະສັ້ນໃຫ້ພະນັກງານຫຼັກແຫຼ່ງທົ່ວກອງພົນປະຈຳປີ 2025 ອີງຕາມການຈັດຕັ້ງອົບຮົມຕົວຈິງຂອງຄູອາຈານ ແລະ ນັກຝຶກອົບຮົມ ສາມາດສະຫຼຸບຜົນໄດ້ຮັບລະອຽດດັ່ງນີ້. ຈຳນວນພົນເຂົ້າຮ່ວມອົບຮົມທັງໝົດ 40 ສະຫາຍ, ສະເລ່ຍຜົນໄດ້ຮັບ 100 ສ່ວນຮ້ອຍ, ເວລາອົບຮົມຕາມແຜນການ 5 ວັນ. ຜົນໄດ້ຮັບໃນການອົບຮົມແຕ່ລະເອກະສານ ເກັ່ງ 95.15 ສ່ວນຮ້ອຍ, ກາງ 4.85 ສ່ວນຮ້ອຍ. ຈາກນັ້ນ ສະຫາຍພັນເອກ ວັນໄຊ ຍາຫົງທອງ ກໍໄດ້ມອບໃບຢັ້ງຢືນໃຫ້ພະນັກງານຜູ້ທີ່ສຳເລັດການຝຶກອົບຮົມໄລຍະສັ້ນຄັ້ງນີ້ ຈຳນວນ 40 ສະຫາຍ.